ງານຜ້າໄໝມ່ອນສີມືຂອງເອື້ອຍນ້ອງແມ່ຍິງແຂວງຫົວພັນ ຍັງຄົງຄວາມງາມທີ່ມີສະເໜ່ ແລະ ໂດດເດັ່ນ ເຖິງຝີມືອັນປານີດຂອງຜ້າໄໝລາວ. ທຸກລວດລາຍ, ທຸກສີສັນ ແລະ ທຸກເສັ້ນໄໝ ລ້ວນແຕ່ສະທ້ອນໃຫ້ເຫັນເຖິງພູມປັນຍາ, ຄວາມອົດທົນ ແລະ ຈິດວິນຍານຂອງຊ່າງທີ່ມີສີມືຂອງຄົນລາວ, ເຊິ່ງໄປຕິດຕາມໄດ້ໃນຕາກ້ອງສອງເມືອງ. ການເປີດຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝ ເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ໄດ້ມີການປະກາດຜົນ ແລະ ມອບລາງວັນການປະກວດຜ້າຕ່ຳທີ່ເປັນເອກະລັກ ແລະ ສີໄມ້ລາຍມືຂອງແມ່ຍິງລາວ ທີ່ມີຕົວແທນເອື້ອຍນ້ອງແມ່ຍິງໃນຂອບເຂດທົ່ວປະເທດ ໄດ້ສົ່ງຜົນງານຜ້າໄໝເຂົ້າມາແຂ່ງຂັນໃນງານຄັ້ງນີ້. ຜ່ານການຄັດເລືອກລາງວັນທີ 1 ໄດ້ແກ່ຜ້າຜືນໃຫຍ່ ລາຍເງືອກແລງ ໂຄມໝອນ ນາກ ແລະ ສີໂຫ ຂະໜາດຍາວ 2.12 ແມັດ, ກວ້າງ 86.5 ຊັງຕີແມັດ. ອອກແບບໂດຍນາງ ລິນແສງ ກົງປາລີ ແລະ ຕ່ຳໂດຍນາງ ແສງ ເພັດມະນີຄຳ ຈາກເອື້ອຍນ້ອງແມ່ຍິງແຂວງຫົວພັນ. ຂ້າພະເຈົ້າກໍຮູ້ສຶກດີອົກດີໃຈ ແລ້ວກໍຢາກຂໍຂອບອົກຂອບໃຈທາງສູນກາງສະຫະພັນແມ່ຍິງລາວ ທີ່ວ່າໄດ້ຈັດກິດຈະກຳດີໆແບບນີ້ຂຶ້ນມາເນາະ ທີ່ວ່າເຮັດໃຫ້ຊາວຊ່າງຕ່ຳຫູກຂອງພວກເຮົາໄດ້ມີກະຈິດກະໃຈທີ່ວ່າຢາກສ້າງຜົນງານຫັ້ນນະເນາະ. ແຕ່ວ່າກໍຂໍຂອບອົກຂອບໃຈຫຼາຍໆ ແລ້ວກໍຂໍຂອບອົກຂອບໃຈນຳອັນທາງສະຫະພັນແມ່ຍິງແຂວງ ທີ່ວ່າເພິ່ນໄດ້ລົງຊຸກຍູ້ເນາະ ທີ່ວ່າເຮັດແນວໃດເພື່ອໃຫ້ມີຜົນງານທີ່ວ່າມາເຊິ່ງຂະບວນການດັ່ງກ່າວທີ່ນີ້ຫັ້ນນະເນາະ ທີ່ວ່າເພິ່ນກໍໄດ້ຊີ້ນຳ ຊຸກຍູ້ ແລ້ວກໍຕິດຕາມ ເຮັດແນວໃດຊິໃຫ້ມັນທ່ວງມັນທັນ ທີ່ວ່າໃຫ້ມັນມີຜົນງານເຂົ້າມາປະກວດນະ. ເອົາຜ້າໂຕນີ້ຖືວ່າເປັນລາຍນາກ ແຕ່ວ່າບົນພື້ນຖານນະ ເອື້ອຍໃຊ້ຊື່ວ່າລາຍເງືອກແລງ ເພາະວ່າອີງຕາມຄວາມເຊື່ອຂອງຜູ້ເຖົ້າຜູ້ແກ່ ເຂົາເຈົ້າມັກຮ້ອງວ່າເງືອກແລງ ເງືອກແລງອີ່ຫຍັງຊີ້ເນາະ. ເຮົາກໍປະຕິບັດ ແລ້ວກໍເລົ່າແບບນັ້ນ ໃນຄວາມເຊື່ອຂອງແບບນັ້ນ ທີ່ວ່າເປັນພື້ນຜ້າໂຕນີ້ ແລ້ວກໍ ສ່ວນຜ້າໄໝໄດ້ຮັບລາງວັນທີ 2 ແລະ ທີ 3 ແມ່ນງານສີມືຂອງເອື້ອຍນ້ອງແມ່ຍິງແຂວງຫົວພັນ. ລາງວັນທີ 2 ແມ່ນຜ້າຜືນລາຍນາກຄູ່ຜົວເມຍ ຊ້າງມານເງືອກ ລາຍໝອນ ຍາວ 2.30 ແມັດ, ກວ້າງ 80 ຊັງຕີແມັດ, ອອກແບບໂດຍນາງ ພົມມີ ທຸມມາທອງ, ຕ່ຳຜ້າໂດຍນາງ ຫິງ ແລະ ລາງວັນທີ 3 ແມ່ນຜ້າຜືນໃຫຍ່ ລາຍນາກຫາງຂອດ ງູຍັກຜ່ານເທິງຫົວນາກ ອອກແບບໂດຍນາງ ແພງ ຈັນທາຈິດ ແລະ ຕ່ຳຜ້າໂດຍນາງ ວັນ ວັນເລືອງແສງ. ຜ້າມາປະກວດ ໄດ້ລາງວັນທີ 2 ຊື່ຂອງຜ້າຈະເປັນຜ້າລາຍນາກຜົວເມຍທີ່ມີລູກເປັນນາກ ແລະ ປະກອບດ້ວຍລາຍຊ້າງ ມານເງືອກ ຫຼືວ່ານາກ ປະກອບລາຍນ້ອຍດ້ວຍດອກໜອນ ແລ້ວກໍດອກໄມ້ນານາຊະນິດ. ຜົນງານທັງໝົດນັ້ນລ້ວນແຕ່ເປັນງານຜ້າໄໝມ່ອນສີມືຂອງເອື້ອຍນ້ອງແມ່ຍິງແຂວງຫົວພັນ ຍັງຄົງຄວາມງາມອັນໂດດເດັ່ນດີເລີດ, ສະທ້ອນໃຫ້ເຫັນເຖິງຄວາມປານີດຂອງຜ້າໄໝລາວ. ທຸກລວດລາຍ, ທຸກສີສັນ ແລະ ທຸກເສັ້ນໄໝ ລ້ວນແຕ່ສະທ້ອນໃຫ້ເຫັນເຖິງພູມປັນຍາ, ຄວາມອົດທົນ ແລະ ຈິດວິນຍານຂອງຊ່າງຝີມືລາວ. ແລະ ໃນໂອກາດນີ້, ບັນດາເອື້ອຍນ້ອງແມ່ຍິງຜູ້ສ້າງງານສີມື ໄດ້ຮຽກຮ້ອງໃຫ້ສັງຄົມ, ກໍຄືຫົວໜ່ວຍງານທີ່ກ່ຽວຂ້ອງ ຈົ່ງຊ່ວຍຊຸກຍູ້ສົ່ງເສີມງານສີມື, ຄວນມີການກວດກາ ແລະ ຄຸ້ມຄອງຕື່ມງານທີ່ໃຊ້ເຄື່ອງຈັກເພື່ອກັອບປີ້ລວດລາຍ ອັນເປັນສີໄມ້ລາຍມື. ຫົວຄິດປະດິດສ້າງນັ້ນ ໄດ້ມີຜົນກະທົບເຖິງການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳອັນດີງາມ, ໂດຍສະເພາະແມ່ນງານສີມືຂອງເອື້ອຍນ້ອງແມ່ຍິງລາວເຮົາ.